ປີດເຟສບຸກເບິ່ງຂ່າວປັດຈຸບັນ. ໂອ້ ຄົນລາວເຮົາເນາະ ມີຕັ້ງແຕ່ນັກຂ່າວ ນັກວິໄຈ ເສິກຢູ່ຕາເວັນອອກກາງພຸ້ນ ພາກັນຟົດຂຶ້ນເດືອດຂຶ້ນ ຈັກວ່າປ່ອຍ ຈັກວ່າດ່າ. ຜູ້ບາງຄົນກໍສ້າງຄອນເທັນຂຶ້ນ ໂອ້ ໂດນັລ ທຣຳນີ້ຖືກຈັບລະ ປະຊາຊົນໄລ່ໜີແລ້ວ ດຽວນີ້ກືນກໍບໍ່ໄດ້ ຂາຍກໍບໍ່ໄດ້ ເຫັນບໍ່? ມື້ເຊົ້ານີ້ເພິ່ນແຮງຄັກ ໂດນັລ ທຣຳໄດ້ເຂົ້າໂຮງໝໍລະ. ອັນນີ້ນະພີ່ນ້ອງ ຄັນຊິເວົ້າລະນີ້ ກໍຍ້ອນເປັນຫ່ວງ ຢ້ານຄົນປະເທດອື່ນຊາດອື່ນນັ້ນ ວ່າຄົນລາວນີ້ລະໂງ່ລະມາອວດສະຫຼາດ ບໍ່ພາກັນຍືງແວ່ນບໍ ພີ່ນ້ອງກໍໄດ້ ຕົນເອງມີຄວາມຮູ້ຄວາມສະຫຼາດສ່ຳໃດ. ປະເທດລາວກໍຈະເລີນຮຸ່ງເຮືອງສີວິໄລສ່ຳໃດແລ້ວ ຈັ່ງວ່າມາຕິມາຊົມມານັ້ນມານີ້ ອອກຊື່ອອກສຽງສ່ຳກັບວ່າຕົນເອງນີ້ເປັນສາດສະດາຈານໂລກ ນັກປະຫວັດສາດໂລກ. ມັນເປັນແນວນັ້ນພີ່ນ້ອງ ຕາມແສງຕາຂອງຄົນຊາວໂລກເຂົາເບິ່ງຫັ້ນນະ. ແຕ່ກ່ອນຈະເຂົ້າລາຍການກໍຖາມສະບາຍດີເນາະພີ່ນ້ອງເນາະ. ຈັ່ງໃດກໍຮັກແພງກັນເດີພີ່ນ້ອງເດີ. ຢາກອອກຄວາມຄິດຄວາມເຫັນ ສິ່ງທີ່ສະເໜີຂຶ້ນເມື່ອກີ້ນີ້ ວ່າຄົນລາວໃນເຮົານີ້ເປັນຫຍັງຈັ່ງວ່າຕັ້ງກະທູ້ຂຶ້ນ ແລ້ວກໍອອກມາໃສ່ຄວາມຄິດຄວາມເຫັນທີ່ລ້າຫຼັງ ປ່ອຍດ່າເຂົາເຈົ້າຫັ້ນນະ ປ່ອຍດ່າໝູ່ຫັ້ນນະ. ມັນບໍ່ໄດ້ເດ້ພີ່ນ້ອງເອີຍ ໜ້າອາຍຕາຍຢາກເຂົາ. ຄວາມປາກຄວາມເວົ້າລະວ່າ ໂອ້ຍ ປະເທດລາວເຮົານີ້ສາສະໜາພຸດ ໃຜຢາກເຮັດຫຍັງກະຢ່າ ບໍ່ລົບບໍ່ກວນ ເວົ້າຈາກະມ່ວນ ມີແຕ່ແນວດີໆ ຮີດຄອງປະເພນີເຮົາກະອ່ອນນ້ອມ ບໍ່ເວົ້າບໍ່ວ່າໃຫ້ໃຜລະ. ອັນນີ້ອອກປາກຈົວວໍມາປາກງອມນະ ຄົນລາວໝົດທຸກຄົນມັກເວົ້າ. ດັ່ງນັ້ນ ມື້ນີ້ຂ້າພະເຈົ້າຈະອອກຄວາມຄິດຄວາມເຫັນ. ຄັນແນວດີລະພາກັນໄປປ່ຽນເດີພີ່ນ້ອງເດີ, ຄັນແນວບໍ່ດີລະພາກັນເອົາຖິ້ມ. ເພາະຂ້າພະເຈົ້ານີ້ກໍບໍ່ແມ່ນຮູ້ໝົດເຊິ່ງຊຸແນວ, ບໍ່ແມ່ນວ່າ ໂອ້ ອອກມາບອກໝູ່ເນາະເຈົ້າເນາະ, ມັນບໍ່ແມ່ນແນວນັ້ນ. ໃນນາມເຮົາຄົນລາວດ້ວຍກັນ, ລາວໃນກະຢ່າ ລາວນອກກະຢ່າ, ໂຕໃດມັນດີລະເຮົາບອກກັນ, ໂຕໃດບໍ່ດີລະເຮົາມາເຕືອນກັນ. ອັນນັ້ນຈະແມ່ນຄົນຮັກລາວເດ້, ອັນນັ້ນຈະແມ່ນລາວຮັກລາວ. ຫຼັງຈາກສ້າງກະທູ້ຂຶ້ນມາແລ້ວກະ ຕົວຢ່າງມື້ເຊົ້ານີ້ຫັ້ນ ດຽວນີ້ໂດນັລ ທຣຳເຂົ້າໂຮງໝໍ ແລ້ວກໍເອົາຮູບເຫັນຄົນອຸ້ມຊູເຂົ້າໄປໂຮງໝໍ. ຈຳພວກໂງ່ອວດສະຫຼາດ ຢາກໃຫ້ວ່າຕົນເອງນີ້ວ່າມີຄວາມຮູ້ຄວາມສາມາດ ແລ້ວກໍເວົ້າລະບາດນີ້ ໂອ້ຍ ຢາກໃຫ້ມັນຕາຍຊະ. ບາງຄົນກໍເວົ້ານາບຂູ່ ເອົາປືນນະຍິງຫົວມັນໂລດນະ, ແນວນີ້ກໍມີ. ພີ່ນ້ອງ ຄວາມປາກຄວາມເວົ້າຫັ້ນ ແຕ່ລະຄອມເມັນຫັ້ນເປັນຮ້ອຍເປັນພັນ ເວົ້າແບບດຽວກັນໝົດ. ຢາກໃຫ້ໝູ່ຕາຍ ຄົນລາວຫັ້ນນະ. ທັງໆທີ່ວ່າເຂົາບໍ່ໄດ້ເຮັດຫຍັງໃຫ້ເຈົ້າ. ເປັນເສິກຢູ່ຕາເວັນອອກກາງ ອາເມລິກາ, ອີຣານ, ອິດສະຣາແອລ ເຮັດເສິກກັນ. ເປັນຫຍັງມັນຈະໄປເດືອດໄປຮ້ອນຄົນລາວເຮົາ? ຄືວ່າເຂົານີ້ເອົາບອມໄປຖິ້ມໃສ່, ຄືວ່າເຂົານີ້ໄປເຂັນໄປຂ້າ ເອົາໄກ່ເອົາກາປະຊາຊົນນັ້ນມາຢູ່ມາກິນ, ມ້າງເຮືອນເທຊານຂອງປະຊາຊົນ, ຂ້າພໍ່ຂ້າແມ່ຂອງປະຊາຊົນລາວ. ມັນບໍ່ໄດ້ກ່ຽວຂ້ອງກັນຈັກໜ້ອຍ. ເຂົາຂ້າກັນຟັນກັນເປັນຫຍັງຈັ່ງວ່າບໍ່ມິດຢູ່ ບໍ່ເປັນຄົນກາງ? ເບິ່ງຊາວໂລກເຂົາໄດ້ແມ້, ມີປະເທດໃດໄປເວົ້າ? ຍີ່ປຸ່ນຕົວຢ່າງ ເຂົາອອກຄວາມຄິດຄວາມເຫັນບໍ່? ເກົາຫຼີໃຕ້ ເຂົາອອກຄວາມຄິດຄວາມເຫັນບໍ່? ແຕ່ຄົນລາວບາງຈຳພວກເດີພີ່ນ້ອງເດີ ບໍ່ແມ່ນໝົດທຸກຄົນເດ້. ເປັນຫຍັງ ຈັ່ງອອກອະຄະຕິ ອອກຮ້ອນອອກລົນ ສະກະວ່າເຂົານັ້ນເອົາໄຟໄປສຸມໄໝ້ເຮືອນໄໝ້ຊານຂຶ້ນ. ຄິດເບິ່ງໄດ໋ພີ່ນ້ອງເດ້ ປ່ອຍໝູເກັ່ງ ຢາກໃຫ້ໝູຕາຍ ອັນນັ້ນບໍ່ແມ່ນຄວາມດີດອກ. ຊິວ່າຕົນເອງເປັນຄົນ ໂອ້ ສະຫຼາດລະເຮົານະ ຊ່າງອາເມລິກາລະອັນນະ ເຈົ້າບໍ່ໄດ້ຫຍັງ. ເຈົ້າສ້າງແຕ່ຊື່ສຽງທີ່ບໍ່ດີໃຫ້ແກ່ຊາດ ໃຫ້ແກ່ໜ້າລັດຖະບານພ້ອມ. ຄົນນອກເຂົາເບິ່ງຫັ້ນນະ ປະເທດອື່ນນະ ເຂົາວ່າຈຳພວກນີ້ແມ່ນຄົນປະເທດໃດນີ້ ປະເທດລາວ. ໂອ້ ລັດຖະບານນີ້ກໍໜ້າໃຫຍ່ເນາະ ເຂົາເວົ້າແນວນີ້ເດ້. ເສຍໝົດ ທອງລຸນ ສອນໄຊ ການນຳຢູ່ໃນປະເທດ ເສຍຍ້ອນປາໂຕດຽວເນົ່າຄັບຂ້ອງ ຄົນຈຳພວກອະຄະຕິນີ້. ອັນປະຊາຊົນລາວຈໍ່ບໍ່ເຂົ້າກອກໝໍ້ຍັງຊິບໍ່ມີລະ ປາກເວົ້າເໝັນທົ່ວປະເທດລະ ທົ່ວໂລກລະ. ແນວນີ້ຫັ້ນນາພີ່ນ້ອງ ໃຫ້ກັບຄືນໄປຄິດດ້ວຍໂຕນີ້ເດີ. ບໍ່ໄດ້ມາໂຈມຕີຜູ້ໃດ ແຕ່ວ່າເອົາຄວາມຊົ່ວຮ້າຍ ຄວາມຕ່ຳໆແນວນີ້ ເອົາຍົກຂຶ້ນມາໃຫ້ກັນເບິ່ງ. ບາງເທື່ອຜູ້ຂຽນນີ້ອາດຈະບໍ່ຄິດວ່າຂຽນໄປແລ້ວຊິໄດ້ໃຈໂຕ ບໍ່ໄດ້. ອັນນີ້ແມ່ນຄວາມໂງ່ ຄວາມຈາ ຄວາມດ້ອຍປັນຍາ ຄວາມດ້ອຍການສຶກສາຂອງປະເທດລາວ ມັນອອກມາໄດ໋. ຂ້າພະເຈົ້າເຂົ້າໃຈ ເປັນຫຍັງຈະມີຄົນຫຼາຍຈຳພວກມາເວົ້າແນວນີ້ ເພາະວ່າຕົນເອງ ໝາຍເຖິງຜູ້ມາຂຽນໝົດທຸກຄົນນີ້ນະ ທຸກຍາກ ມີຄວາມກົດດັນຢູ່ໃນປະເທດຂອງຕົນເອງ. ຄັນຊິປາກຊິເວົ້າ ຊິປ່ອຍຊິດ່າລັດຖະບານຜູ້ມັນໂກງຊາດ ກະພັດບໍ່ກ້າເວົ້າ ເຂົາຊິຈັບ. ດັ່ງນັ້ນກໍເລີຍເອົາມືຊີ້ໃສ່ຜູ້ອື່ນຊະ ໃຫ້ມັນດີໃຈໄປຊົ່ວຄາວ. ອອກມາປ່ອຍມາດ່າໂດນັລ ທຣຳ ອາເມລິກາ ຕົວຢ່າງໃຫ້ເຂົາດັບເຂົາສູນ ແລະດີໃຈໄປ 5 ນາທີ 10 ນາທີ ແນວນີ້ຫັ້ນນະ. ອັນນີ້ຂ້າພະເຈົ້າເຂົ້າໃຈ ເພາະປະເທດລາວເປັນປະເທດດ້ອຍພັດທະນາ. ຖ້າຫາກປະເທດເປັນປະເທດດ້ອຍພັດທະນາ ການສຶກສາກໍຕ່ຳ ເສດຖະກິດກໍລົງ ນັບແຕ່ໂຮງຮຽນໂຮງໝໍ ຖະໜົນຫົນທາງກໍແມ່ນລ້າຫຼັງ ແລະປະຊາຊົນນີ້ບໍ່ມັກ ແຕ່ແກ້ໄຂບໍ່ໄດ້ ເພາະມີລັດຖະບານບໍ່ຟັງຄວາມປະຊາຊົນ ຫຼືວ່າເພິ່ນເອີ້ນວ່າລັດຖະບານຜະເດັດການ. ດັ່ງນັ້ນປະຊາຊົນຈຳພວກໜຶ່ງ ຈຳພວກນີ້ ກໍເລີຍພາກັນອອກມາປາກມາເວົ້າ ມາປ່ອຍມາດ່າຊາວໂລກເຂົາ. ຄິດເບິ່ງໃຫ້ດີໆສາກ່ອນ. ຄຳທີ່ຂ້າພະເຈົ້າກຳລັງເວົ້າທຸກປັດຈຸບັນນີ້ ລະແມ່ນຄຳສະເໜີ ບໍ່ແມ່ນຄຳຕິຊົມເດ້. ເຮົາຄົນລາວດ້ວຍກັນ ເວົ້າອີກເທື່ອໜຶ່ງ ມາສະເໜີໃຫ້ກັນຟັງ ແລະພາກັນມາແກ້ໄຂ. ແນວບໍ່ດີນີ້ເຮົາບໍ່ຢາກໃຫ້ເຮັດ. ບໍ່ແມ່ນວ່າອອກມາປ່ອຍມາດ່າບໍ່ໄດ້ຫຍັງ ແລ້ວກໍຊິມາຊົມເຊີຍກັນ ຊຸກຍູ້ກັນໄປແນວບໍ່ດີ ອັນນັ້ນຂ້າພະເຈົ້າບໍ່ເຫັນດີດ້ວຍ. ເພາະຢາກໃຫ້ຄົນລາວເຮົາມີປະຕິກິລິຍາ ຄວາມຮູ້ ຄວາມສຶກສາ ສ່ຳກັບນານາຊາດເຂົາ. ຢ່າສູ່ໄປດ້ອຍພັດທະນາແບບ 100 ປີຜ່ານມາລະ ບໍ່ຢາກໃຫ້ເຮັດ. ເອົາ ໝົດທຸກຄົນກໍເຂົ້າໃຈ ໝົດທຸກຄົນກໍຮູ້ແລ້ວວ່າປະເທດລາວດ້ອຍພັດທະນາປັດຈຸບັນ. ດັ່ງນັ້ນປະຊາຊົນກໍເລີຍອຸດອິດ ໝຸດມິດ ຢາກປາກຢາກເວົ້າ ແຕ່ບໍ່ກ້າປາກກ້າເວົ້າຢູ່ພາຍໃນປະເທດ. ດັ່ງນັ້ນກໍເລີຍມາປ່ອຍມາດ່າ ມາຊີ້ມືໃສ່ຕ່າງຊາດ. ວິທີນັ້ນມັນບໍ່ແມ່ນວິທີແກ້ໄຂຂອງໃຫ້ມັນຫຼຸດພົ້ນອອກຈາກຄວາມທຸກຍາກພາຍໃນປະເທດລາວ. ມັນບໍ່ແມ່ນໃດ໋. ປະເທດລາວເຮົາທຸກຍາກ ແລ້ວຊິໄປຊີ້ມື ໄປປ່ອຍໄປດ່າໃຫ້ຜູ້ອື່ນ ແລ້ວປະເທດຕົນເອງນີ້ຊິດີຂຶ້ນ. ຕົວຢ່າງ ປ່ອຍໂດນັລ ທຣຳ ໃຫ້ຕາຍຊະ. ສົມມຸດລາວອອກຈາກໂລກໄປຫັ້ນນະ ຜູ້ນຳອາເມລິກາອອກຈາກໂລກໄປ ແລ້ວພວກເຈົ້າຊິໄດ້ຫຍັງ? ເງິນນ້ຳເງິນເດືອນຂຶ້ນຫວາ? ຖະໜົນຫົນທາງຫັ້ນ ມີຄົນໄປເຮັດໃຫ້ຫວາ? ໂຮງໝໍກໍຊິມີຄົນໄປຊ່ອຍຫວາ? ເງິນກີບຊິຂຶ້ນລາຄາບໍ່? ຄ່າເຟີ້ ຄ່າເຂົ້າປຸ້ນ ຄ່າຂອງຢູ່ຂອງກິນ ມັນຊິລົງບໍ່? ຊີວິດຂອງປະຊາຊົນຊິມີປະຊາທິປະໄຕບໍ່? ມີສິດມີສຽງເລືອກເອົາເຈົ້າເມືອງເຈົ້າແຂວງ ຜູ້ແທນ ຜູ້ນຳປະເທດບໍ່? ມັນບໍ່ມີ ມັນບໍ່ໄດ້. ດັ່ງນັ້ນຊິມາປ່ອຍມາດ່າເພິ່ນເຮັດຫຍັງ? ປະເທດລາວມີບັນຫາ ພວກເຈົ້າ ຫຼືວ່າຄົນລາວໝົດທຸກຄົນ ຕ້ອງຈົກບັນຫາຂຶ້ນມາ. ເປັນຫຍັງປະເທດເຮົາຈຶ່ງດ້ອຍພັດທະນາ? ເປັນຫຍັງເສດຖະກິດເຮົາຈຶ່ງບໍ່ຂຶ້ນບໍ່ເກີນນຳໝູ່? ຖະໜົນຫົນທາງ ທຸກສິ່ງທຸກຢ່າງປາກົດວ່າລ້າຫຼັງ ມັນເປັນຫຍັງ? ອັນນີ້ວິທີແກ້ໄຂ. ຫຼັງຈາກພວກເຈົ້າ ຫຼືວ່າພວກເຮົານີ້ ໂອ້ ຮູ້ຈັກວ່າປະເທດລາວດ້ອຍພັດທະນາ ເພາະວ່າ ແລ້ວກໍພາກັນຈັບມືຖືແຂນກັນແກ້ໄຂບັນຫາ. ອັນນັ້ນຈຶ່ງແມ່ນວິທີທີ່ແກ້ໄຂທີ່ຖືກຕ້ອງ ແລະ ຖືກຈຸດ. ປະເທດລາວທຸກຍາກແລ້ວໄປຊີ້ມືໃສ່ປະເທດອື່ນ, ອັນນັ້ນມັນບໍ່ໄດ້ແກ້ໄຂບັນຫາຂອງປະຊາຊົນ. ປ່ອຍໃຫ້ໂລກຕາຍໝົດໂລກນີ້ ເຫຼືອຕັ້ງແຕ່ລາວຜູ້ດຽວ, ເຈົ້າກໍບໍ່ໄດ້ຫຍັງ. ຊິໃຫ້ຮັ່ງໃຫ້ມີຂຶ້ນມັນກໍບໍ່ຂຶ້ນ. ເອົ້າ ສົມມຸດເຮົາຍົກຄຳຖາມຂຶ້ນມາ, ໂອ້ ດຽວນີ້ນ້ຳມັນເຮົານີ້ກໍບໍ່ມີຢູ່ພາຍໃນປະເທດ, ແລ້ວມັນເປັນຫຍັງນໍ? ແລ້ວພາກັນຕອບເບິ່ງດູ. ປະເທດລາວບໍ່ມີນ້ຳມັນເຂົ້າປະເທດ ເພາະວ່າລັດຖະບານນັ້ນບໍ່ມີເງິນໂດລາທີ່ຈະໄປຊື້ນ້ຳມັນນຳຊາວໂລກເຂົາ. ດັ່ງນັ້ນຈຶ່ງເຮັດໃຫ້ນ້ຳມັນຢູ່ພາຍໃນປະເທດລາວຂາດເຂີນ. ອັນນີ້ແມ່ນຄຳຖາມ ແລະ ຄຳຕອບ. ຖ້າຮູ້ຈັກວ່າຄຳຕອບວ່າລັດຖະບານບໍ່ມີເງິນຈະໄປຊື້ນ້ຳມັນເຂົ້າປະເທດ, ເຮົາກໍຖາມກັນຂຶ້ນອີກ. ຄັນວ່າຊັ້ນ ເງິນທີ່ລັດຖະບານຂາຍບໍ່ແຮ່ແຍ່ບໍ່ຄຳທຸກມື້ນີ້ແມ່ນເພິ່ນເອົາໄປໃສ? ອັນນີ້ເຮົາຕ້ອງຂຶ້ນກັນມາຖາມ. ແລະ ເຈົ້າລຸງນັ້ນກໍເວົ້າ, ອ້າຍນີ້ກໍເວົ້າ, ນາງນີ້ກໍເວົ້າ, ແມ່ປ້ານີ້ກໍເວົ້າຂຶ້ນກັນມາ ບອກວ່າ ໂອ້ ເພິ່ນກໍເອົາໄປແປງຖະໜົນຫົນທາງ, ເພິ່ນໄປສ້າງໂຮງໝໍ, ເພິ່ນໄປສ້າງໂຮງຮຽນ. ແລະ ພວກເຈົ້າກໍຕ້ອງຖາມຂຶ້ນວ່າ ມັນບໍ່ແມ່ນ, ສ້າງໂຮງຮຽນກໍບໍ່ແມ່ນ, ສ້າງໂຮງໝໍກໍບໍ່ແມ່ນ, ສ້າງຖະໜົນຫົນທາງກໍບໍ່ແມ່ນ, ເງິນນີ້ເພິ່ນຕ້ອງເອົາໃສ່ຖົງເພິ່ນ. ອັນນີ້ກໍແມ່ນຄຳຕອບບັນຫາ, ເພາະພວກເຈົ້າຮູ້ວ່າເຫດຜົນທີ່ທຸກຍາກຍ້ອນລັດຖະບານເຮົາເອງ. ເຮົາບໍ່ໄດ້ສັ່ງລັດຖະບານ, ແຕ່ປະຊາຊົນຕ້ອງຮູ້ຈັກວ່າລັດຖະບານເຮັດຫຍັງ, ສ້າງຫຍັງ, ໂກງຫຍັງ, ຈັ່ງວ່າເງິນບໍ່ເຂົ້າຄັງຫຼວງ. ແຕ່ເປັນຫຍັງລັດຖະບານແຕ່ລະຄົນຄືວ່າມີເງິນກີບເງິນລ້ານ? ອັນນີ້ແມ່ນວິທີຊອກຫາວິທີຈະແກ້ໄຂບັນຫາ ແລະ ຮູ້ຈັກກົກປາຍສາຍເຫດວ່າເປັນຫຍັງເງິນຢູ່ໃນປະເທດລາວຈຶ່ງບໍ່ເຂົ້າຄັງຫຼວງ. ເຂົ້າໃຈເດີພີ່ນ້ອງເດີ, ຂ້າພະເຈົ້າບໍ່ໄດ້ສອນໃຫ້ຄົນຊັງກັນເດ້, ແຕ່ວ່າອັນນີ້ມັນເປັນວິທີແກ້ໄຂບັນຫາ. ໂອເຄ, ປະຊາຊົນທຸກຍາກ, ຄົນຈີນຄົນຫວຽດເຂົ້າມາປະເທດລາວ ແລ້ວມາຍາດວຽກຍາດການ, ມາມີສິດມີສຽງ. ອັນນີ້ກໍແມ່ນບັນຫາຂອງລັດຖະບານບໍ່ແກ້ໄຂ, ຄວາມຜິດຂອງລັດຖະບານອີກແລ້ວ. ທຸກສິ່ງທຸກຢ່າງລັດຖະບານເຮັດມາໄດ້ 50 ປີແລ້ວ ແລະ ບໍ່ສ້າງສາພັດທະນາປະເທດຊາດບ້ານເມືອງ. ຕຶກສູງໆກໍບໍ່ແມ່ນຂອງຄົນລາວ, ທາງດ່ວນກໍບໍ່ແມ່ນຂອງຄົນລາວ. ເສດຖະກິດຕ່າງໆ, ໂຮງຈັກໂຮງງານບໍລິສັດ ກໍບໍ່ແມ່ນຂອງຄົນລາວ ຫຼືວ່າຂອງລັດຖະບານລາວ. ສະແດງວ່າສິ່ງເຫຼົ່ານີ້ແມ່ນຄົນຕ່າງຊາດ, ໂດຍສະເພາະຈີນ ແລະ ຫວຽດ ເຂົ້າມາໃນປະເທດລາວ ແລ້ວເຂົາມາສວຍໃຊ້ດິນດອນຕອນຫຍ້າຂອງພວກເຈົ້າ, ໝາຍເຖິງປະຊາຊົນລາວນັ້ນ. ແລ້ວເອົາກຳໄລລາຄາເຂົ້າໄປຖົງຂອງເຂົາ, ອອກຈາກປະເທດລາວໄປໃສ່ທະນາຄານຂອງຈີນ, ທະນາຄານຂອງຫວຽດ. ແລ້ວພວກເຈົ້າຊິດີໃຈຈັ່ງໃດ? ແລະມີບາງຄົນຍັງຕອບໂຕ້ກັນວ່າ ອັນນີ້ແມ່ນ ເຮົາໄປເມືອງວຽງຈັນກໍເຮືອນສູງກໍເຕັມ ໂອ້ ສູງ ໂອ້ ງາມ ລົດໄຟຄວາມໄວສູງກໍ ໂອ້ ມີເຮົານະ ຈະເລີນລະ ລົດໄຟຄວາມໄວສູງ ທາງດ່ວນກໍອອກຈາກວຽງຈັນຫາຊຳເໜືອ ຫາຫວຽດນາມ ເຮົາກໍຊິເຮັດແລ້ວ ດີໃຈເດ້ ປະເທດລາວຊິຈະເລີນຮຸ່ງເຮືອງ. ຜິດແລ້ວ. ທຸກສິ່ງທຸກຢ່າງມັນບໍ່ແມ່ນຂອງຄົນລາວ ແລະ ມັນບໍ່ແມ່ນຂອງລັດຖະບານລາວ. ແລ້ວພວກເຈົ້າຊິດີໃຈເຮັດຫຍັງ? ພວກເຈົ້າມີລົດໄຟດ່ວນ 100 ຄັນ ມັນກໍບໍ່ຊ່ອຍຫຍັງພວກເຈົ້າ ເພາະເງິນຄຳກຳແກ້ວໄດ້ມາຈາກລົດໄຟຄວາມໄວສູງນັ້ນ ມັນບໍ່ໄດ້ເຂົ້າຖົງຂອງພວກເຈົ້າ. ພວກເຈົ້ານັບມື້ນັບທຸກ ນັບມື້ນັບເສຍດິນເສຍດອນ ນັບມື້ນັບລັດຖະບານເປັນໜີ້ສິນຊາດອື່ນ ແລະ ຊິພາກັນດີໃຈເຮັດຫຍັງ? ອັນນີ້ແມ່ນຈຸດສາເຫດທີ່ເຮັດໃຫ້ປະເທດລາວລົ້ມຈົມ ແລະ ທຸກຍາກ ແລະ ເຮັດໃຫ້ປະຊາຊົນທຸກຍາກ ແລ້ວພວກເຈົ້າຫັ້ນມຸດມັດຫົວໃຈ ບໍ່ມີຜູ້ປ່ອຍຜູ້ດ່າ ແລ້ວອອກມາປ່ອຍມາດ່າໂດນັລ ທຣຳ ໃຫ້ລາວຕາຍ ໃຫ້ໂລກເສລີນີ້ຕາຍ ໃຫ້ຊາວຕາເວັນຕົກນີ້ຕາຍ. ເຂົາຕາຍໝົດໂລກ ຂ້າພະເຈົ້າເວົ້າອີກ ປະເທດລາວກໍບໍ່ດີຂຶ້ນ ເພາະມັນບໍ່ແມ່ນວິທີແກ້ໄຂ. ຊາວໂລກຕາເວັນຕົກບໍ່ໄດ້ເຮັດໃຫ້ພວກເຈົ້າທຸກ ເຂົາບໍ່ໄດ້ໄປກົດຂີ່ຂົ່ມເຫງພວກເຈົ້າ ເຂົາບໍ່ໄດ້ໄປຍາດດິນຍາດດອນຂອງພວກເຈົ້າ. ຂ້ອຍເຫັນຕັ້ງແຕ່ຄົນຈີນ ແລະ ຄົນຫວຽດ ຍາດດິນຍາດດອນຂອງພວກເຈົ້າ. ມັນບໍ່ແມ່ນໂດນັລ ທຣຳ ມັນບໍ່ແມ່ນຄົນຊາວຕາເວັນຕົກ. ແຕ່ພວກເຈົ້າເປັນຫຍັງບໍ່ເບິ່ງ? ຄັນເບິ່ງພັດບໍ່ກ້າປາກກ້າເວົ້າ ຄັນບໍ່ກ້າປາກກ້າເວົ້າລະຢ່າມິດຢູ່ ພາກັນມິດຢູ່ ຢ່າໄປປ່ອຍຜູ້ອື່ນ ຢ່າໄປຊີ້ມືໃສ່ຊາດອື່ນ. ຕົວຢ່າງ ບ້ານໃດບ້ານໜຶ່ງ ເຮືອນຕົນເອງລະທຸກຍາກປາກໝອງ ພໍ່ແມ່ຕົນເອງບໍ່ເຮັດບໍ່ກິນຫຍັງ ຂາຍຕັ້ງແຕ່ມູນອັນກິນ ລະລູກເຕົ້າທຸກ ທຸກລະລູກເຕົ້າໄປປ້ອຍໄປດ່າເຖິງເຮືອນອື່ນ ມັນຖືກຕ້ອງບໍ່? ມັນບໍ່ຖືກຕ້ອງ. ເຮືອນເຈົ້າທຸກ ເຈົ້າຕ້ອງເບິ່ງເຮືອນເຈົ້າ. ພໍ່ແມ່ເຈົ້າເຮັດຫຍັງປັດຈຸບັນ? ພາກັນຂາຍມູນກິນ ແລ້ວເງິນຍັດໃສ່ຖົງ ບໍ່ຊ່ອຍລູກຊ່ອຍເຕົ້າ. ອັນນີ້ແມ່ນຄວາມທີ່ເກີດຂຶ້ນຢູ່ໃນປະເທດລາວເດີ. ລັດຖະບານເພິ່ນພາກັນຂາຍໝົດທຸກແນວ ແຕ່ເພິ່ນບໍ່ພາກັນສ້າງສາພັດທະນາປະເທດຊາດບ້ານເມືອງ. ອັນນັ້ນກໍຂອງກູ ອັນນີ້ກໍຂອງກູ ອັນນັ້ນກໍຂອງທ່ານຄຳໄຕ ສີພັນດອນ ອັນນີ້ກໍຂອງລູກເພິ່ນ ອັນນີ້ກໍຂອງທອງລຸນ ແລະ ລູກເພິ່ນ ອັນນີ້ຂອງຈູມມາລີ ແລະ ລູກເພິ່ນ ຈຸ້ມເຈື້ອເພິ່ນ. ມັນເປັນແນວນັ້ນຢູ່ໃນປະເທດລາວນະ. ໂອ້ ເຈົ້ານີ້ເວົ້າມາແບ່ງແຍກໃຫ້ຄົນລາວກັບລັດຖະບານລາວຜິດກັນແມ່ນບໍ່? ບໍ່ ຂ້ອຍບໍ່ໄດ້ເວົ້າແນວນັ້ນ. ຜູ້ໃດກໍແມ່ນຄົນລາວ ແຕ່ປະເທດນັ້ນແມ່ນປະເທດຂອງປະຊາຊົນ. ພວກເຈົ້າປະຊາຊົນຜູ້ມາປ່ອຍມາດ່ານີ້ ປ່ອຍດ່າຕ່າງຊາດນີ້ ຕ້ອງເບິ່ງຢູ່ໃນປະເທດເຈົ້າ. ຜູ້ທີ່ເຮັດໃຫ້ເຈົ້າທຸກຍາກ ຜູ້ທີ່ເຮັດໃຫ້ເຈົ້າບໍ່ມີເຂົ້າກອກໝໍ້ ບໍ່ມີດິນເຮັດໄຮ່ເຮັດນາ ແມ່ນລັດຖະບານຂອງພວກເຈົ້າເອງ. ມັນບໍ່ແມ່ນໂດນັລ ທຣຳ ມັນບໍ່ແມ່ນຝຣັ່ງ ອັງກິດ ຢູໂຣບ ຜູ້ອື່ນ ບໍ່ແມ່ນຍີ່ປຸ່ນ ບໍ່ແມ່ນເກົາຫຼີໃຕ້. ເຂົ້າໃຈເດີພີ່ນ້ອງເດີ. ຍົກຂຶ້ນມາ ຢາກໃຫ້ຄົນລາວເຂົ້າໃຈກັນ. ຄວາມປາກຄວາມເວົ້າມັນອາດຈະບໍ່ມ່ວນ ແຕ່ມັນແມ່ນຄວາມຈິງ. ຄວາມຈິງເປັນສິ່ງທີ່ບໍ່ຕາຍ. ໃຜໄປເວົ້າໂລກໃດກະຢ່າ ມັນແມ່ນຄວາມຈິງ. ດັ່ງນັ້ນພີ່ນ້ອງ ຜູ້ທີ່ເຮັດຂ່າວປອມຂຶ້ນມານີ້ນະ ກໍບໍ່ຄວນເຮັດ. ຕົວຢ່າງວ່າໂດນັລ ທຣຳຖືກຍິງ, ໂດນັລ ທຣຳຖືກຄຸກ, ໂດນັລ ທຣຳເຂົ້າໂຮງໝໍ ຈັ່ງຊີ້ນະ. ພວກເຈົ້າຕັ້ງຂ່າວແນວນີ້ມານະ ເພື່ອລ້າງສະໝອງໃຫ້ປະຊາຊົນ, ເພື່ອຕົວະຍົວະປະຊາຊົນລາວ ບາງຈຳພວກ ຜູ້ທີ່ດ້ອຍພັດທະນາ, ຜູ້ທີ່ບໍ່ມີການສຶກສາ, ຜູ້ທີ່ບໍ່ໄດ້ໄປໄດ້ມາຕ່າງປະເທດ ບໍ່ຮູ້ຂ່າວນອກ ລະເຂົ້າໃຈ. ສະແດງວ່າພວກເຈົ້ານີ້ ຜູ້ເຮັດຂ່າວປອມນີ້ ປັ່ນສະໝອງໃຫ້ຄົນລາວນີ້ເປັນຄົນໂງ່ ຂ່າວບໍ່ຈິງກໍວ່າຂ່າວຈິງ. ນອກຈາກໂງ່ແລ້ວກໍພາກັນປ່ອຍດ່າໝູ່. ອັນນີ້ບໍ່ຖືກເດີພີ່ນ້ອງເດີ. ຜົນສະຫຼຸບສຸດທ້າຍກໍແມ່ນ ທີ່ເພິ່ງຕົນເອງ ຕ້ອງເປັນທີ່ເພິ່ງຂອງຕົນເອງ. ຕົນເອງບໍ່ເປັນທີ່ເພິ່ງຂອງຕົນເອງ ແລະອາໄສຊາດອື່ນ ບໍ່ວ່າອ້າຍນ້ອງ ບໍ່ວ່າອ້າຍນ້ອງຫວຽດ ອ້າຍນ້ອງຈີນ ບໍ່ວ່າຊາດໃດກໍຢ່າ ເຂົາຈະບໍ່ຮັກລາວສ່ຳກັບລາວຮັກລາວ ແບບຂ້າພະເຈົ້ານີ້ຮັກຄົນລາວ. ເຖິງອອກຈາກປະເທດມາໄດ້ 40-50 ປີກໍຢ່າ ແຕ່ອອກມາປາກມາເວົ້າຄວາມຈິງ ບໍ່ໄດ້ປ່ອຍໄດ້ດ່າຜູ້ໃດ ບໍ່ໄດ້ຊັງຜູ້ໃດ. ເຮົາຄົນລາວຄວນຮັກແພງກັນ. ຖ້າເຮົາບໍ່ຮັກເຮົາ ຖ້າຂ້າພະເຈົ້າບໍ່ອອກມາປາກມາເວົ້າ ຫຼືວ່າບາງຄົນມາປາກມາເວົ້າ ລະຊິຖ້າຜູ້ໃດມາເຕືອນກັນພີ່ນ້ອງ? ຢ່າຖືວ່າຄວາມເວົ້າແນວນີ້ເປັນພິດເປັນໄພ. ຄົນຮັກກັນແພງກັນແບບຄອບຄົວດຽວກັນ ມີຫຍັງເຮົາມາປາກມາເວົ້າສູ່ກັນຟັງໝົດໂລດ. ບໍ່ຕ້ອງເອົາໄວ້ໃນໃຈ ບໍ່ຕ້ອງກຽມໃຈກັນ. ບໍ່ແມ່ນວ່າ ໂອ້ຍ ອັນນັ້ນບັກລາວນອກ ມັນຢາກເວົ້າຫຍັງເຊື່ອຄວາມມັນ. ເຮົາຕ້ອງມາຟັງການນຳພາຂອງເຮົາ ພັກລັດ ຂັ້ນເທິງຂັ້ນສູງ ຂັ້ນນັ້ນຂັ້ນນີ້ ເຮົາຈຶ່ງເຊື່ອ. ມັນບໍ່ຖືກຕ້ອງ. ເຮົາຟັງໄປ ແຕ່ລະຄົນເກີດໃຫຍ່ຂຶ້ນມາ ມີສະຕິປັນຍາຕ່າງກັນ ຄວາມຄິດຕ່າງກັນ. ເຖິງຈະຕ່າງກັນ ແຕ່ເຮົາມາປາກມາເວົ້າ ແລ້ວເຮົາມາລົມກັນ ແລ້ວເຮົາເລືອກເອົາຄວາມຄິດທີ່ດີ ຄວາມຄິດທີ່ປະເສີດ ຄວາມຄິດທີ່ຖືກຕ້ອງ ແລະຍຶດຖືໂຕນັ້ນ ໂຕຄວາມຄິດທີ່ຖືກຕ້ອງນັ້ນ ແລະພາກັນມາສ້າງມາສາປະເທດຊາດບ້ານເມືອງ. ບ້ານເຮົາຈຶ່ງຈະບໍ່ໄດ້ຕົກທຸກໄດ້ຍາກ. ປະຊາຊົນຈະເປັນເຈົ້າຂອງປະເທດອັນແທ້ຈິງ ເພາະແຜ່ນດິນລາວແມ່ນຂອງຄົນລາວໝົດທຸກຄົນ. ບໍ່ແມ່ນຂອງກຸ່ມນັ້ນ ບໍ່ແມ່ນຂອງກຸ່ມນີ້ ບໍ່ແມ່ນຂອງພັກນັ້ນພັກນີ້ ທ່ານນັ້ນທ່ານນີ້ ນາມສະກຸນນັ້ນນາມສະກຸນນີ້ ມັນບໍ່ແມ່ນ. ດິນລາວຕ້ອງແມ່ນຂອງຄົນລາວ. ຝາກໄປໃຫ້ຄິດພີ່ນ້ອງ ລາວຕ້ອງຮັກລາວ ແລະຕົນເອງຕ້ອງເປັນທີ່ເພິ່ງຂອງຕົນເອງ. ຢ່າເປັນເສນາມັກຄິກາ. ເຫັນຄົນລາວໃຫ້ຊ່ອຍກັນ ຢ່າປ່ອຍ ຢ່າດ່າ ຢ່າຕື່ມ ຢ່າຊ້ຳ ມັນບໍ່ດີ. 10 ສີດາ 20 ສີດາ 10 ສີຢາກຂ້າ 20 ສີຢາກຂ້າ ກໍໄປຫາຊາດອື່ນພຸ້ນ. ອັນຄົນລາວດ້ວຍກັນ ຢ່າສູ່ເຮັດ. ບອກກັນ ເຕືອນກັນ ສອນກັນ. ຜູ້ມີຄວາມຮູ້ກໍນຳພາຊາດ ຜູ້ທີ່ສະຫຼາດກໍນຳພາປະຊາຊົນ ຜູ້ທີ່ດ້ອຍພັດທະນາ ຕ່ຳຄວາມສຶກສາ ກໍຕ້ອງຟັງຄວາມໝູ່. ຜູ້ເປັນນາຍ ຜູ້ເປັນລັດຖະບານ ຕ້ອງເອົາຄວາມຖືກຕ້ອງມາບໍລິຫານຊາດ ເພື່ອໃຫ້ຊາດ ໝາຍເຖິງປະເທດ ແລະ ປະຊາຊົນ ຮັກແພງ ຢູ່ດີມີສຸກ ໝົດທຸກຜູ້ທຸກຄົນ ສະໝ່ຳສະເໝີກັນ. ອັນນັ້ນເພິ່ນເອີ້ນວ່າປະຊາທິປະໄຕ. ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.